ການລ້າງບ້ານຂອງເຜົ່າຜູ້ໄທເນາະ ທາງບ້ານນາໃຕ້ ເມືອງຈຳພອນ ແຂວງສະຫວັນນະເຂດ ເດືອນ 3 ອອກໃໝ່ 3 ຄ່ຳເນາະ ເດືອນ 3 ອອກໃໝ່ 3 ຄ່ຳ ແລ້ວເພິ່ນຊິມີການລ້ຽງຫໍມະເຫສັກຫຼັກບ້ານຫຼັກເມືອງ ແລ້ວກໍຕອນບ່າຍມາແມ່ນເພິ່ນຊິແຫ່ລ້າງບ້ານເນາະພີ່ນ້ອງ ອັນນີ້ເພິ່ນເອີ້ນວ່າແຫ່ລ້າງບ້ານ ແລ້ວກໍເພິ່ນກໍຊິມີມາໂມບຸນແຕ່ລະເຮືອນເນາະ ຜູ້ໃດແລ້ວແຕ່ນ້ຳໃຈໃສສັດທາ ຜູ້ໃດຢາກໂມຢາກທານເທົ່າໃດກໍແລ້ວແຕ່ເນາະ ກໍຄືມາໃນນີ້ຫັ້ນນະ ກໍມີສອງສາມຄອບຄົວທີ່ວ່າມາຮັບສະປາ ແບບວ່າເພິ່ນພີ່ນ້ອງຫັ້ນນະ ມາເຮັດຢູ່ເຮັດກິນນຳກັນເນາະ ກໍເລີຍວ່າມາໂມນຳກັນ ສະປາກໍເລີຍໄດ້ມີໂອກາດໄດ້ເຮັດບຸນຮ່ວມກັນກັບເພິ່ນເນາະ ແລ້ວກໍມີກອງຕຸ້ມກອງທາງເດີພີ່ນ້ອງ ມາຟ້ອນມ່ວນເນາະ ລ້າງບ້ານລ້າງເມືອງ ເພິ່ນຈະແຫ່ອ້ອມຮອບບ້ານ ແຕ່ບ້ານໃຕ້ຮອດບ້ານເໜືອເດີພີ່ນ້ອງ ພໍດີຄາບໜຶ່ງ ພໍດີຄ່ຳເລີຍເນາະ. ອັນນີ້ກໍຊິເປັນອີກປະເພນີໜຶ່ງເນາະ ຂອງຊາວຜູ້ໄທເຮົາ ເຊິ່ງເພິ່ນຍັງບໍ່ໄດ້ປະໄດ້ລາຍເດີພີ່ນ້ອງ ເພິ່ນຍັງມີເຮັດໃຫ້ລູກໃຫ້ຫຼານເຮົາໄດ້ເບິ່ງໄດ້ຊົມກັນຢູ່ເນາະ ນອກຈາກເຮັດໃຫ້ລູກໃຫ້ຫຼານເຮົາໄດ້ເບິ່ງໄດ້ຊົມໄດ້ເຫັນແລ້ວຫັ້ນນະພີ່ນ້ອງ ການລ້າງບ້ານນີ້ແມ່ນເພິ່ນເຊື່ອວ່າເປັນການລ້າງສິ່ງທີ່ມັນບໍ່ຈົບບໍ່ດີເນາະ ໃນເດືອນ 3 ອອກໃໝ່ 3 ຄ່ຳນີ້ ມີແຕ່ແນວໂຊກໆເຮງໆໝານໆ ສະນັ້ນແຫຼະ ປະຊາຊົນລາວເຮົາເນາະ ແຕ່ລະເຂດແຕ່ລະທ້ອງຖິ່ນກໍຈຶ່ງໄດ້ພາກັນມີເຮັດແຕ່ງຂັນຮັບໂຊກເນາະພີ່ນ້ອງເນາະ ເພື່ອຈະເຮັດໃຫ້ໄດ້ຮັບໂຊກ ໄດ້ເຮງໆປັງໆກັນແຕ່ລະຄອບຄົວພີ່ນ້ອງ.